ຈັບກອງໄປບໍ່ເປົ້າຕີເດີ ເອົາໄປປະໄວ້ກ່ອນ. ປຕ 1 ປຕ 5410 ໃຫ້ຍັດແຈ້ງໃຊ້ສົມມຸດໃຫ້ເດີ ເພາະວ່າຕາມທາງລົດອີກຫຼາຍຄັນຂຶ້ນບໍ່ໄດ້. ປະກາດອາຈານມະນີວັນເດີ ຜູ້ເປົ່າເຮົາກຽມພ້ອມແລ້ວບໍ່? ວ່າງແບບນີ້ທີ່ບ່ອນຈອດລົດເນາະ ວ່າງຫຼາຍຢູ່ນະ ເປັນປະເພດເນາະ. ວິດີໂອ. ປຕ 1 ປຕ 5410 ໃຫ້ຍັດຍ້າຍໃຊ້ສົມມຸດໃຫ້ໄດ້ເດີ ເພາະວ່າຕາມທາງລົດ. ແມ່ນລະ ຈື່ນ້ອງຢູ່ຕິອາຈານ? ຄົນໃຕ້. ສະບາຍດີ ແຂກຜູ້ມີກຽດທຸກໆທ່ານ ຄູອາຈານ ແລະ ໝູ່ເພື່ອນນັກຮຽນທີ່ຮັກແພງ. ມື້ນີ້ພວກນ້ອງທັງສອງຄົນໄດ້ຮັບໜ້າທີ່ເປັນພິທີກອນພາກສະໜາມ ພິທີເປີດສຶກກິລາ ສິລະປະ ແລະ ຖາມຕອບວິທະຍາສາດ ຂອງໂຮງຮຽນ ມສ ໄຊເສດຖາ ຄັ້ງທີ 6 ປະຈຳສົກຮຽນ 2018-2019. ນ້ອງເອງມີຊື່ວ່າ ທ້າວ ສະຖາພອນ ຈັນທະມົງຄຸນ ຮຽນຢູ່ຫ້ອງ ມ.5/6 ແລະ ນ້ອງເອງມີຊື່ວ່າ ນາງ ອະພິຍະດາ ພຸດທະເກສອນ ຮຽນຢູ່ ມ.6/1. ມາຮອດນີ້ ພິທີເປີດປິດກິດຈະກຳພາຍໃນໂຮງຮຽນ ມສ ໄຊເສດຖາ ຄັ້ງທີ 6 ກໍໄດ້ໄຂຂຶ້ນຢ່າງເປັນທາງການ. ເລີ່ມຕົ້ນ ເລີ່ມຕົ້ນ ເລີ່ມຕົ້ນ. ນຳໜ້າກອງກຳລັງໂດຍແມ່ນທຸງຊາດ, ທຸງກິລາ ແລະ ທຸງພິວ. ທຸງຊາດແມ່ນສັນຍະລັກແຫ່ງຄວາມເປັນເອກະລາດ, ລຸກຂຶ້ນກັນໄຂ. ສີແດງໝາຍເຖິງນັກຮົບຜູ້ເສຍສະຫຼະເພື່ອປະເທດຊາດ, ສີຟ້າໝາຍເຖິງຄວາມອຸດົມຮັ່ງມີຂອງຊາດລາວ ແລະ ສີຂາວໝາຍເຖິງຈິດໃຈສັດຊື່ບໍລິສຸດຂອງປະຊາຊົນລາວ ທີ່ມີຕໍ່ເພື່ອນຮ່ວມຊາດ ແລະ ສາກົນ. ທຸງກິລາແມ່ນສັນຍະລັກຂອງການຈັດຕັ້ງການແຂ່ງຂັນ ແລະ ພິທີໃຫ້ຄະນະຈັດຕັ້ງພິທີ ອາຈານບຸນຍືນ ພົມມະວົງສາ ດຳເນີນຕໍ່. ຂໍຂອບໃຈ. ເວລາພິທີຂອງພວກເຮົາໄດ້ມາເຖິງແລ້ວເນາະ. ຂໍເຊີນທ່ານປະທານ, ຄະນະປະທານ, ບັນດາທ່ານແຂກທີ່ມີກຽດ, ຄູອາຈານ ແລະ ນ້ອງນັກຮຽນຢືນຂຶ້ນເພື່ອເຄົາລົບທຸງຊາດ. ທຸງຊາດ, ທຸງກິລາ ປະຈຳວັນທຸງ. ກົ້ມຫົວໄວ້ອາໄລເຖິງດວງວິນຍານ ວິລະຊົນຄູ ວິລະຊົນແຫ່ງຊາດ ຜູ້ທີ່ເສຍສະຫຼະຊີວິດ ແລະ ເລືອດເນື້ອເພື່ອຊາດ 3 ວິນາທີປະຕິບັດ. ພັກ ຮຽນທ່ານປະທານ, ຮຽນຄະນະປະທານ, ຮຽນບັນດາທ່ານແຂກທີ່ມີກຽດ, ຄູອາຈານ ແລະ ນ້ອງນັກຮຽນທີ່ນັບຖື ແລະ ຮັກແພງ. ຈຸດປະສົງຂອງການເຕົ້າໂຮມກັນໃນທີ່ນີ້ ແມ່ນເພື່ອຈັດພິທີເປີດປິດກິລາສິລະປະ ຖາມຕອບວິທະຍາສາດ ແລະ ທັກສະການເວົ້າພາສາອັງກິດ ຄັ້ງທີ 6 ຂອງປະຈຳສົກຮຽນ 2018-2019 ຂອງໂຮງຮຽນ ມສ ໄຊເສດຖາ. ໃນພິທີໃນມື້ນີ້ເປັນກຽດຕ້ອນຮັບທ່ານ ຄຳສະຫວັນ ໂຄດໄຊ ຄະນະປະຈຳພັກເມືອງ, ຮອງເຈົ້າເມືອງໄຊເສດຖາ ທີ່ເປັນກຽດເຂົ້າຮ່ວມ. ຂໍຊົມເຊີຍ. ທ່ານ ສົມພອນ ສອນດາລາ ຮອງຫົວໜ້າພະແນກສຶກສາທິການ ແລະ ກິລານະຄອນຫຼວງ ທີ່ເປັນກຽດເຂົ້າຮ່ວມ. ຂໍຊົມເຊີຍ. ທ່ານ ຈັນແດງ ພົງສະຫວັດ ຄະນະພັກ, ຫົວໜ້າຫ້ອງການສຶກສາເມືອງໄຊເສດຖາ ທີ່ເປັນກຽດເຂົ້າຮ່ວມ. ຂໍຊົມເຊີຍ. ສະຫວັນ ຜູ້ອຳນວຍການໂຮງຮຽນ ມສ ໄຊເສດຖາ ທີ່ເປັນກຽດເຂົ້າຮ່ວມ. ຂໍຊົມເຊີຍ. ທ່ານ ບຸນລົ້ນ ປະທານສະມາຄົມພໍ່ແມ່ນັກຮຽນ ທີ່ເປັນກຽດເຂົ້າຮ່ວມ. ຂໍຊົມເຊີຍ. ທ່ານ ສາຍເພັດ ຄຳມະນີ ຕາງໜ້າບໍລິສັດເບຍລາວ ທີ່ເປັນກຽດເຂົ້າຮ່ວມ. ຂໍຊົມເຊີຍ. ທ່ານຜູ້ອຳນວຍການ ແລະ ຮອງຜູ້ອຳນວຍການໂຮງຮຽນອ້ອມຂ້າງ ທັງພາກລັດ ແລະ ເອກະຊົນ, ອຳນາດການປົກຄອງບ້ານອ້ອມຂ້າງ, ຄູອາຈານ ແລະ ນ້ອງນັກຮຽນພາຍໃນໂຮງຮຽນ ມສ ໄຊເສດຖາ ທີ່ເປັນກຽດເຂົ້າຮ່ວມຢ່າງພ້ອມພຽງ. ຂໍຊົມເຊີຍ. ຕໍ່ໄປຂໍເຊີນທ່ານອາຈານ ຄຳແວ່ນ ທອງສະຫວັນ ຜູ້ອຳນວຍການໂຮງຮຽນ ມສ ໄຊເສດຖາ ຂຶ້ນກ່າວຈຸດປະສົງເປີດພິທີຢ່າງເປັນທາງການ. ຂໍເຊີນ. ສະບາຍດີບັນດາທ່ານແຂກຜູ້ມີກຽດ, ສື່ມວນຊົນ, ຄູອາຈານ ແລະ ນ້ອງນັກຮຽນທຸກໆຄົນ. ຮຽນຄະນະປະທານ, ຮຽນທ່ານ ຄຳສະຫວັນ ໂຄດໄຊ ຄະນະປະຈຳພັກເມືອງ, ຮອງເຈົ້າເມືອງເມືອງໄຊເສດຖາ, ຮຽນທ່ານ ສົມພອນ ສອນດາລາ ຮອງຫົວໜ້າພະແນກສຶກສາທິການ ແລະ ກິລານະຄອນຫຼວງວຽງຈັນ, ຮຽນທ່ານ ຈັນແດງ ພົງສະຫວັດ ຄະນະພັກເມືອງ ຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງໄຊເສດຖາ, ຮຽນທ່ານ ວິລະສິນ ສະລະມະນີ ຫົວໜ້າຂະແໜງຂະບວນການຊາວໜຸ່ມນະຄອນຫຼວງວຽງຈັນ, ຮຽນທ່ານ ໄຊຍະເດດ ທາດາວພົງ ເລຂາຊາວໜຸ່ມເມືອງໄຊເສດຖາ, ຮຽນທ່ານ ດຣ. ບຸນລົ້ນ ເກດສຸວັນນະສານ ປະທານສະມາຄົມພໍ່ແມ່ນັກຮຽນ, ຮຽນທ່ານ ສາຍເພັດ ຄຳມະນີ ການຕະຫຼາດບໍລິສັດເບຍລາວ, ຮຽນບັນດາທ່ານຜູ້ອຳນວຍການ, ຮອງຜູ້ອຳນວຍການ, ນາຍບ້ານ, ຮອງນາຍບ້ານອ້ອມຂ້າງ, ແຂກຜູ້ມີກຽດ, ຄູອາຈານທີ່ເຂົ້າຮ່ວມພິທີໃນມື້ນີ້. ແມ່ນ ໃນການເຄື່ອນໄຫວເຮັດກິດຈະກຳແຂ່ງຂັນກິລາສິລະປະຖາມຕອບວິທະຍາສາດ ແລະ ແຂ່ງເວົ້າພາສາອັງກິດຂອງໂຮງຮຽນ ມສ ໄຊເສດຖາ ຄັ້ງທີ 6 ປະຈຳສົກຮຽນ 2018-2019 ນີ້ ແມ່ນໂຮງຮຽນຂອງພວກເຮົາໄດ້ເລີ່ມເຂົ້າສູ່ການແຂ່ງຂັນແຕ່ກາງເດືອນ 10 2018 ເປັນຕົ້ນມາ ແລະ ໄດ້ສຳເລັດລົງໃນຕົ້ນເດືອນ 1 2019. ເຊິ່ງວ່າການແຂ່ງຂັນມີກິລາສີ່ປະເພດການແຂ່ງຂັນ. ໜຶ່ງ ກິລາບານສົ່ງຍິງຊາຍ, ສອງ ກິລາເປຕັງຍິງຊາຍ, ສາມ ກິລາດຶງເຊືອກຍິງຊາຍ, ສີ່ ກິລາກະຕໍ້ຍິງຊາຍ. ການແຂ່ງຂັນສິລະປະມີສອງປະເພດການແຂ່ງຂັນ. ໜຶ່ງ ບົດຟ້ອນລວມໝູ່, ສອງ ຮ້ອງເພງ. ແຂ່ງຂັນຖາມຕອບວິທະຍາສາດ. ສອງ ກິລາເປຕັງຍິງຊາຍ, ສາມ ກິລາດຶງເຊືອກຍິງຊາຍ, ສີ່ ກິລາກະຕໍ້ຍິງຊາຍ. ການແຂ່ງຂັນສິລະປະມີສອງປະເພດການແຂ່ງຂັນ. ໜຶ່ງ ລາວລາອອກໃຫ້ປາກົດຜົນເປັນຈິງ. ສາມ ເພື່ອປະຕິບັດສາມຂໍ້ແຂ່ງຂັນທີ່ກະຊວງສຶກສາທິການ ແລະ ກິລາວາງອອກໃຫ້ປາກົດຜົນເປັນຈິງ. ສີ່ ເພື່ອເປັນການວັດ ແລະ ປະເມີນຜົນການສອນຂອງຄູ ແລະ ການຮຽນຂອງນັກຮຽນ. ຫ້າ ເພື່ອໃຫ້ນັກຮຽນທີ່ມີພອນສະຫວັນໄດ້ສະແດງອອກເຖິງຄວາມສາມາດສະເພາະຕົວ ແລະ ກ້າວໄປສູ່ກິລາອາຊີບໃນອະນາຄົດ. ຫົກ ເພື່ອເປັນການອະນຸລັກຮັກສາສິລະປະວັດທະນະທຳຂອງຊົນຊາດຊົນເຜົ່າໃຫ້ຄົງຢູ່ຕະຫຼອດໄປ. ເຈັດ ເພື່ອເປັນການສ້າງຄວາມເບີກບານມ່ວນຊື່ນ, ສ້າງຄວາມສາມັກຄີໃນໝູ່ນັກຮຽນດ້ວຍກັນ ແລະ ໃຫ້ນັກຮຽນຮູ້ໃຊ້ເວລາວ່າງໃຫ້ເປັນປະໂຫຍດ ເພື່ອຫ່າງໄກຈາກສິ່ງເສບຕິດ. ແປດ ເພື່ອເປັນການສ້າງຂະບວນການຄຳນັບຮັບຕ້ອນກອງປະຊຸມໃຫຍ່ຄັ້ງທີ 9 ຂອງໜ່ວຍ. ຂໍກ່າວເປີດພິທີແຂ່ງຂັນກິລາສິລະປະຖາມຕອບວິທະຍາສາດ ແລະ ແຂ່ງເວົ້າທັກສະພາສາອັງກິດ ຄັ້ງທີ 6 ປະຈຳ ຕໍ່ໄປຂໍເຊີນທ່ານປະທານ, ຄະນະປະທານ, ບັນດາທ່ານແຂກທີ່ມີກຽດ ພ້ອມກັນຕັດແຖບຜ້າ ຂໍເຊີນ. ໂຟກັສເປັນແຕ່ລະຄົນ ແຕ່ລະຄົນເປັນໃຜ. ຕູ້ໄປຢູ່ທາງກາງນີ້ມັນບໍ່ເຫັນ ທາງນີ້ມັນບໍ່ເຫັນ. ທາງຄະນະປະທານເນາະ ທ່ານປະທານ ແລະ ຄູອາຈານສຳລັບວົງການແຕ່ລະໂຮງຮຽນເນາະ. ຕໍ່ໄປຈະເປັນການມອບໃບກຽດຕິຄຸນໃຫ້ຜູ້ທີ່ສະໜັບສະໜູນ ບໍລິສັດເບຍລາວການຕະຫຼາດ ທ່ານ ສາຍເພັດ ຄຳມະນີ ຕາງໜ້າບໍລິສັດເບຍລາວ ຂໍເຊີນຂຶ້ນສູ່ພິທີ. ເກັບໃຫ້ມັນກວ້າງ ໃຫ້ມັນຄົບ. ຂໍຮຽນເຊີນອາຈານຄຳແມ່ນ. ຮຽນຄະນະປະທານ ແຂກທີ່ມີກຽດ, ຂ້າພະເຈົ້າອາຈານຄຳແວ່ນ ທອງສະຫວັນ ຂໍຕາງໜ້າໃຫ້ຄູອາຈານ ແລະ ນ້ອງນັກຮຽນພາຍໃນໂຮງຮຽນ ມສ ໄຊເສດຖາ ຂໍສະແດງຄວາມຮູ້ບຸນຄຸນ ແລະ ຂອບໃຈນຳທ່ານ ໃສສຳລັບ ທ່ານ ສາຍເພັດ ຄຳມະນີ ເນາະ ຕາງໜ້າບໍລິສັດເບຍລາວເນາະ ທີ່ໄດ້ໃຫ້ການອຸປະຖຳຊ່ວຍເຫຼືອໃນການເຮັດກິດຈະກຳແຂ່ງຂັນກິລາສິລະປະ ຖາມຕອບວິທະຍາສາດ ແລະ ແຂ່ງເວົ້າພາສາອັງກິດ ຂອງໂຮງຮຽນ ມສ ໄຊເສດຖາ ຄັ້ງທີ 6 ປະຈຳສົກຮຽນ 2018-2019 ໃນຄັ້ງນີ້. ທີ່ຜ່ານມາ ໂຮງຮຽນ ມສ ໄຊເສດຖາ ຂອງພວກເຮົາ ແມ່ນໄດ້ຮັບການອຸປະຖຳຊ່ວຍເຫຼືອຈາກບໍລິສັດເບຍລາວມາທຸກໆປີເນາະ. ຊັ້ນຕໍ່ກັບບັນຫາດັ່ງກ່າວນີ້ ກິດຈະກຳຂອງພວກເຮົາຈະໄດ້ຮັບຜົນສຳເລັດ ກະແມ່ນຍ້ອນການອຸ້ມຊູຊ່ວຍເຫຼືອຂອງທ່ານ ກໍຄືບໍລິສັດເບຍລາວ. ເພາະສະນັ້ນ ຄູອາຈານ ແລະ ນ້ອງນັກຮຽນພາຍໃນໂຮງຮຽນ ມສ ໄຊເສດຖາ ຂໍຈົດຈຳບຸນຄຸນຂອງທ່ານໄວ້ໃນໂຮງຮຽນ ມສ ໄຊເສດຖາ. ຂໍຂອບໃຈນຳທາງບໍລິສັດການຢາ TBS ເນາະ ແລະ ບໍລິສັດລີຟິດເຊັງ ທີ່ເປັນຜູ້ມອບ. ຕໍ່ໄປຂໍເຊີນຕາງໜ້າກຳມະການ ແລະ ຕາງໜ້າກິລາຂຶ້ນກ່າວປະຕິຍານ, ຂໍເຊີນ. ຮຽນປະທານ, ຄະນະປະທານ, ແຂກຜູ້ມີກຽດ, ຄູອາຈານ ພ້ອມດ້ວຍນ້ອງນັກຮຽນ. ຂ້າພະເຈົ້າ ອາຈານອ້ອຍຄຳ ຕາງໜ້າກຳມະການຕັດສິນ ຂໍປະຕິຍານຕົນວ່າ ຈະປະຕິບັດກົດລະບຽບກະຕິກາການແຂ່ງຂັນຢ່າງເຄັ່ງຄັດ, ຈະຕັດສິນດ້ວຍຄວາມຍຸຕິທຳ, ເຮັດໃຫ້ບັນຍາກາດເຕັມໄປດ້ວຍຄວາມເບີກບານມ່ວນຊື່ນ. ຂໍປະຕິຍານ, ຂໍປະຕິຍານ, ຂໍປະຕິຍານ. ຮຽນທ່ານປະທານ, ແຂກທີ່ມີກຽດ, ຄູອາຈານ, ນັກຮຽນໂຮງຮຽນ ມສ ໄຊເສດຖາ, ຫຼານທ້າວ ວິລະກອນ ຕາງໜ້າໃຫ້ນັກຮຽນກິລາຂຶ້ນອ່ານຄຳປະຕິຍານດັ່ງນີ້. ໜຶ່ງ, ຈະແຂ່ງຂັນ ແລະ ປະຕິບັດຕາມກະຕິກາຢ່າງເຄັ່ງຄັດ, ຮູ້ແພ້ຮູ້ຊະນະ, ຮູ້ຈັກໃຫ້ອະໄພເຊິ່ງກັນແລະກັນ. ສອງ, ຈະຕັ້ງໃຈແຂ່ງຂັນ, ສ ສ້າງໃຫ້ບັນຍາກາດການແຂ່ງຂັນເຕັມໄປດ້ວຍບັນຍາກາດເບີກບານມ່ວນຊື່ນ ແລະ ຮັກແພງເຊິ່ງກັນແລະກັນ, ບໍ່ເອົາລັດເອົາປຽບຄູ່ແຂ່ງຂັນ, ແຂ່ງຂັນດ້ວຍຄວາມສາມັກຄີ. ຂໍປະຕິຍານ, ຂໍປະຕິຍານ, ຂໍປະຕິຍານ. ຕໍ່ໄປແມ່ນການມອບລາງວັນແຕ່ລະປະເພດໃຫ້ແກ່ນັກກິລາສິລະປະ ຖາມຕອບວິທະຍາສາດ ແລະ ທັກສະການເວົ້າພາສາອັງກິດ ຄັ້ງທີ 6 ປະຈຳສົກຮຽນ 2018-2019. ເຊິ່ງຈະໄດ້ມອບລາງວັນທີ 3 ຂອງການແຂ່ງຂັນແຕ່ລະປະເພດກ່ອນ. ເມື່ອອາຈານອ່ານຊື່ນັກຮຽນທີ່ຕາງໜ້າຄົນໃດ ໃຫ້ອອກມາຕໍ່ໜ້າເວທີ. ດຶງເຊືອກຊາຍ ທ້າວລະພິນ 22, ດຶງເຊືອກຍິງ ນາງຈິນດາວັນ 32, ກະຕໍ່ຊາຍ ມ.ປາຍ ທ້າວຄຳພູວັນ 72, ກະຕໍ່ຍິງ ມ.ປາຍ ນາງວິໄລສອນ 74, ກະຕໍ່ຊາຍ ມ.ຕົ້ນ ທ້າວພະນັດດາ 31, ຟ້ອນ ມ.ປາຍ ນາງປາຍຟ້າ 51, ຟ້ອນ ມ.ຕົ້ນ ນາງແອລິສາ 41, ຮ້ອງເພງ ມ.ປາຍ ນາງນິລາວັນ 62, ຮ້ອງເພງ ມ.ຕົ້ນ ທ້າວສຸພະໄຊ 11. ຖາມຕອບວິທະຍາສາດ ມ.ປາຍ ນາງປາບູທອງ 72, ມ.ຕົ້ນ ນາງສຸດາລັດ 41, ເວົ້າພາສາອັງກິດ ມ.ປາຍ ນາງອາຄອນ 51. ເປັນກຽດທຸກຮອບ ຂໍເຊີນທ່ານ ສາຍເພັດ ຄຳມະນີ ຕາງໜ້າບໍລິສັດເບຍລາວ ຂໍຂຶ້ນເປັນຜູ້ມອບ ຂໍຮຽນເຊີນ. ຂອບໃຈນຳທ່ານ ສາຍເພັດ ເນາະ ຕາງໜ້າບໍລິສັດເບຍລາວ. ຕໍ່ໄປແມ່ນການມອບລາງວັນທີ 2 ຂອງການແຂ່ງຂັນ. ເປຕັງຊາຍ ອະນຸພາບ 13 ເອົາຂຶ້ນມາເລີຍ. ເປຕັງຍິງ ນາງແພັດຕີ້ 72, ບານສົ່ງຊາຍ ທ້າວທັກສິນ 75, ກະຕໍ່ຊາຍ ມ.ຕົ້ນ ທ້າວວິທະຍາກອນ 11, ຟ້ອນ ມ.ປາຍ ນາງສຸທິດາ 52, ຟ້ອນ ມ.ຕົ້ນ ນາງກິນນະວີ ມ.1, ຮ້ອງເພງ ມ.ປາຍ ນາງແພງສີ 61, ຮ້ອງເພງ ມ.ຕົ້ນ ນາງບົວກ້ອຍ 42. ຖາມຕອບວິທະຍາສາດ ມ.ປາຍ ທ້າວສິງນະວົງ 62, ມ.ຕົ້ນ ນາງສຸດາຄຳ 11, ແຂ່ງເວົ້າພາສາອັງກິດ ມ.ປາຍ ນາງສີທອງ 61. ເປັນກຽດທຸກຮອບ ຂໍເຊີນທ່ານ ສົມພອນ ສອນດາລາ ຮອງຫົວໜ້າພະແນກສຶກສາທິການ ແລະ ກິລານະຄອນຫຼວງ ຂຶ້ນເປັນຜູ້ມອບ ຂໍຮຽນເຊີນ. ມ່ນການມອບລາງວັນຊະນະເລີດຂອງການແຂ່ງຂັນແຕ່ລະປະເພດ. ເປຕັງຍິງ ນາງ ສຸດສະດາ 71, ບານສົ່ງຊາຍ ທ້າວ ພຸດທະເສນ 51, ບານສົ່ງຍິງ ນາງ ແວວຕາ 61, ດຶງເຊືອກ ທ້າວ ອະນຸລັກ ສີສຸທຳ 42, ດຶງເຊືອກຍິງ ນາງ ວັນນິສາ 33, ກະຕໍ້ ມ.ປາຍ ທ້າວ ສຸລິດ 73, ກະຕໍ້ຍິງ ມ.ປາຍ ນາງ ສຸຊາວະດີ 61, ກະຕໍ້ຊາຍ ມ.ຕົ້ນ ທ້າວ ທັກສິນ 41, ຟ້ອນ ມ.ປາຍ ນາງ ວິໄລກອນ 64, ຟ້ອນ ມ.ຕົ້ນ ນາງ ພູສະຫວັນ 21, ຮ້ອງເພງ ມ.ປາຍ ນາງ ອະພິຍາດາ 61, ຮ້ອງເພງ ມ.ຕົ້ນ ນາງ ສະຫຼາຍ 32. ຖາມຕອບວິທະຍາສາດ ມ.ປາຍ ນາງ ສຸດດາລັດ 51, ມ.ຕົ້ນ ນາງ ນັດຕະພອນ 21. ແຂ່ງຂັນເວົ້າພາສາອັງກິດ ມ.ປາຍ ນາງ ຈັນດາພອນ 72, ມ.ຕົ້ນ ກິດຕິພອນ 21. ເປັນກຽດມອບຂອງຂວັນລາງວັນ ຂໍເຊີນທ່ານ ຄຳສະຫວັນ ໂຄດໄຊ ຄະນະປະຈຳພັກເມືອງ ຮອງເຈົ້າເມືອງໄຊເສດຖາ ເປັນກຽດຂຶ້ນມອບ ຂໍຮຽນເຊີນ. ຮຽນທ່ານປະທານ, ຄະນະປະທານ, ແຂກຜູ້ມີກຽດ, ຄູອາຈານທີ່ນັບຖື. ພິທີເປີດການແຂ່ງຂັນກິລາສິລະປະ ຖາມຕອບວິທະຍາສາດ ແລະ ແຂ່ງເວົ້າພາສາອັງກິດ ຄັ້ງທີ 6 ປະຈຳສົກຮຽນ 2018-2019 ຂອງໂຮງຮຽນ ມສ ໄຊເສດຖາ ແມ່ນໄດ້ຮັບຜົນສຳເລັດຕາມລະດັບຄາດໝາຍ. ຕໍ່ກັບຜົນສຳເລັດດັ່ງກ່າວນັ້ນ ແມ່ນຍ້ອນຄູອາຈານພາຍໃນໂຮງຮຽນ ມສ ໄຊເສດຖາ ມີຄວາມສາມັກຄີກັນ, ມີຄວາມເປັນເອກະພາບກັນໃນການຈັດຕັ້ງປະຕິບັດ ແລະ ໄດ້ເອົາໃຈໃສ່ໃນການນຳພານ້ອງນັກຮຽນເຂົ້າສູ່ການແຂ່ງຂັນຕົວຈິງ. ອີກດ້ານໜຶ່ງກໍຍ້ອນນັກຮຽນມີຄວາມກະຕືລືລົ້ນເຂົ້າຮ່ວມການເຄື່ອນໄຫວກິດຈະກຳດັ່ງກ່າວດ້ວຍຄວາມຮັບຜິດຊອບສູງ, ຈຶ່ງເຮັດໃຫ້ກິດຈະກຳໄດ້ຮັບຜົນສຳເລັດຢ່າງຈົບງາມ ແລະ ຮັກສາໄດ້ຄວາມສາມັກຄີອັນໜັກແໜ້ນລະຫວ່າງນັກຮຽນດ້ວຍກັນ. ຂ້າພະເຈົ້າຕາງໜ້າຄູອາຈານ ແລະ ນ້ອງນັກຮຽນ ຂໍຂອບໃຈນຳທ່ານປະທານ, ຄະນະປະທານ, ແຂກຜູ້ມີກຽດ ທີ່ໄດ້ເສຍສະຫຼະເວລາອັນມີຄ່າມາຮ່ວມພິທີໃນຄັ້ງນີ້. ຂໍອວຍພອນໃຫ້ທຸກທ່ານຈົ່ງມີສຸຂະພາບເຂັ້ມແຂງ, ແຂງແຮງ, ມີຄວາມສຸກ, ຄວາມຈະເລີນ ແລະ ຈົ່ງໄດ້ຮັບຜົນສຳເລັດໃນໜ້າທີ່ວຽກງານທຸກປະການ. ມາຮອດນີ້ ຂ້າພະເຈົ້າຂໍກ່າວປິດພິທີການແຂ່ງຂັນກິລາສິລະປະ ຖາມຕອບວິທະຍາສາດ ແລະ ແຂ່ງເວົ້າພາສາອັງກິດຄັ້ງທີ 6 ປະຈຳສົກຮຽນ 2018-2019 ຂອງໂຮງ ເ ຂໍຂອບອົກຂອບໃຈນຳນ້ອງລູກຫຼານ ທີ່ມາໃນບົດຟ້ອນຊົນເຜົ່າລາວສາມັກຄີຈາກ ມ.2. ຟ້ອນສິລະປະຊັ້ນ ມ.7 ເນາະ. ເປັນຊີ້ ເປັນຊີ້ເລີຍເດ້. ປະ, ວັນນະຄະດີ ແລະ ລາຍການເທຄວັນໂດ ມາຮ່ວມເປັນການໄດ້ຊື່ນຊົມເບິ່ງເນາະ. ຈັ່ງຊັ້ນ ຂ້າພະເຈົ້າໃນນາມຈັດຕັ້ງພິທີ ຂໍອວຍໄຊພອນ ເນາະ ຂໍຂອບອົກຂອບໃຈນຳບັນດາທ່ານແຂກທີ່ມີກຽດທຸກໆທ່ານເນາະ ທີ່ສະຫຼະເວລາມີຄ່າມາຮ່ວມງານໃນມື້ນີ້ ແລະ ຂໍອວຍໄຊພອນແດ່ບັນດາທ່ານບັນດາແຂກທີ່ມີກຽດ ຄູອາຈານ ທ່ານປະທານ ຄະນະປະທານ ຈົ່ງມີສຸຂະພາບເຂັ້ມແຂງ ປາສະຈາກໂລກໄພໄຂ້ເຈັບ ມີຄວາມສຸກຄວາມຈະເລີນໃນໜ້າທີ່ການງານຄອບຄົວ. ຂໍເຊີນພັກຜ່ອນໄດ້.